ໃນຕອນເຊົ້າຂອງວັນທີ 10 ມິຖຸນາ 2025 ຢູ່ໂຮງຮຽນ ມສ ສີທະນະໄຊ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນສາຍສາມັນສຶກສາ ມ.4 ມ.7 ແລະ ມ.7 ຊັ້ນບຳລຸງ ທົ່ວແຂວງບໍລິຄຳໄຊ ປະຈຳສົກຮຽນ 2024-2025 ໂດຍການເປັນປະທານຂອງທ່ານ ດວງຕາ ມໍລະຄາສຸກ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີຄະນະພະແນກສຶກສາແຂວງ, ຫ້ອງການສຶກສາເມືອງ ແລະ ຄະນະຮັບຜິດຊອບການສອບເສັງ, ຄູອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມ. ທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການກະກຽມໃນການສອບເສັງຄັ້ງນີ້ວ່າ, ນັກຮຽນຊັ້ນມັດທະຍົມສຶກສາຕອນຕົ້ນ ມ.4 ໄດ້ແບ່ງສູນສອບເສັງອອກເປັນ 18 ສູນ, ມີ 158 ຫ້ອງສອບເສັງ, ມີຈຳນວນນັກສອບເສັງ 3,362 ຄົນ, ຍິງ 1,636 ຄົນ, ສະເລ່ຍ 13 ຫາ 23 ຄົນຕໍ່ຫ້ອງ. ການສອບເສັງແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 13 ມິຖຸນາ 2025. ນັກຮຽນຊັ້ນມັດທະຍົມສຶກສາຕອນປາຍ ມ.7 ໄດ້ແບ່ງສູນສອບເສັງອອກເປັນ 11 ສູນສອບເສັງ, ມີ 97 ຫ້ອງສອບເສັງ, ມີຈຳນວນນັກສອບເສັງ 1,872 ຄົນ, ຍິງ 884 ຄົນ, ສະເລ່ຍຫ້ອງລະ 16 ຫາ 22 ຄົນຕໍ່ຫ້ອງ. ການສອບເສັງແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 18 ຫາ 20 ມິຖຸນາ 2025. ທົ່ວແຂວງມີສູນສອບເສັງການສຶກສານອກໂຮງຮຽນໜຶ່ງສູນ ຄື ສູນການສຶກສານອກໂຮງຮຽນເມືອງປາກກະດິງ ມີຈຳນວນນັກສອບເສັງທັງໝົດ 26 ຄົນ, ຍິງເຈັດຄົນ, ແບ່ງອອກເປັນສອງຫ້ອງສອບເສັງ ຫ້ອງລະ 13 ຄົນ ແລະ ຈະໄດ້ສອບເສັງໃນເດືອນກໍລະກົດປີ 2025. ຕອນທ້າຍຂອງພິທີ, ທ່ານປະທານຍັງໄດ້ໃຫ້ທິດຊີ້ນຳ ແລະ ຮຽກຮ້ອງໃຫ້ຄະນະກຳມະການທີ່ຖືກແຕ່ງຕັ້ງແຕ່ລະພາກສ່ວນ ຈົ່ງພ້ອມກັນເປັນເຈົ້າການໃນການປະຕິບັດໜ້າທີ່ວຽກງານທີ່ທາງຂັ້ນເທິງມອບໝາຍໃຫ້ຢ່າງຕັ້ງໜ້າ, ບໍ່ໃຫ້ມີປາກົດການຫຍໍ້ທໍ້ໃດໆເກີດຂຶ້ນໃນໄລຍະການສອບເສັງ. ຕໍ່ກັບຄະນະກຳມະການຍາມຫ້ອງສອບເສັງ ກໍໃຫ້ຍົກສູງຄວາມຮັບຜິດຊອບ, ເອົາໃຈໃສ່ໃນການປະຕິບັດກົດລະບຽບຂອງການສອບເສັງຢ່າງເຄັ່ງຄັດ, ເຮັດໃຫ້ບັ້ນສອບເສັງຄັ້ງນີ້ດຳເນີນໄປຕາມລະບຽບຫຼັກການ. ສ່ວນນັກສອບເສັງຕ້ອງໄດ້ເອົາໃຈໃສ່ປະຕິບັດໂມງເວລາ ແລະ ລະບຽບການຂອງການສອບເສັງຢ່າງເຂັ້ມງວດ.